ມື້ນີ້ຈິມາເຮັດຂະໜົມເຫັດເຜາະເນາະ, ຈິມາຂົ້ວແປ້ງກ່ອນ, ກໍຈະໃຊ້ເປັນແປ້ງສິງກະໂປເນາະ 250 ກຣາມ ແລ້ວກະຂົ້ວໄປຈົນວ່າແປ້ງຂອງເຮົາມັນຈະລຽນຄືເຂົ້າແປ້ງນີ້ເລີຍເນາະທຸກຄົນເນາະ. ເຮົາຂົ້ວໄປແລ້ວມັນຫາກຈິເປັນແບບລື່ນໆ ລຽນໆ ໃຫ້ເຮົາເຫັນເນາະ. ກໍຈິໃຊ້ໄຟກາງເນາະ, ຂົ້ວໄປຈົນວ່າແປ້ງຂອງເຮົາມັນຈະລຽນ, ກໍຈິໃຊ້ປະມານ 5 ນາທີນີ້ແຫຼະເນາະທຸກຄົນເນາະ, ໃຊ້ເວລາປະມານ 5 ນາທີ ຂົ້ວໄປເດີ ຄົນຕະຫຼອດ ແລ້ວແປ້ງຂອງເຮົາມັນຈະລຽນເອງທຸກຄົນ. ຂັ້ນຕອນທຳອິດເຮົາຂົ້ວນີ້ມັນກໍຈະເປັນແບບແປ້ງຊຸ່ມໆເນາະ, ມີອາຍຮ້ອນ ແປ້ງຈະຊຸ່ມໆ ບໍ່ຕ້ອງຕົກໃຈ. ຂົ້ວໄປຈົນວ່າແປ້ງເຮົາມັນຈະລຽນເດີ. ເຫັນບໍ່? ຫຼັງຈາກທີ່ເຮົາຂົ້ວໄປໄດ້ສັກພັກໜຶ່ງແລ້ວ ໝໍ້ເຮົາມັນມີຄວາມຮ້ອນ ແປ້ງມີຄວາມຮ້ອນ ແລ້ວກໍຈະຄາຍຄວາມຊຸ່ມອອກມາເນາະ, ກໍຈິເກາະຕົວກັນເປັນກ້ອນແບບນີ້. ແລ້ວເຮົາກໍຈິຄົນໄປເລື້ອຍໆ ຈົນແປ້ງຂອງເຮົາມັນຈະລຽນມື່ນໆເນາະທຸກຄົນ. ຕອນນີ້ເຮົາຂົ້ວແປ້ງໄປໄດ້ປະມານ 4-5 ນາທີແລ້ວເນາະ. ເດ້ ມັນໄລ່ຄວາມຊື້ນອອກຈາກແປ້ງແລ້ວ. ແປ້ງຂອງເຮົາກໍຈະໄດ້ເປັນແປ້ງລຽນໆແບບຊີ້ເນາະ, ຄືຜົງແປ້ງເລີຍທຸກຄົນນີ້. ໄດ້ແບບນີ້ແລ້ວກໍປິດໄຟພັກປະໄວ້ໃຫ້ເຢັນເລີຍເນາະ. ແລ້ວບັດນີ້ເຮົາກໍຈິມາຕົ້ມນ້ຳເຊື່ອມກັນເນາະ, ກໍຈິມີນ້ຳຕານນີ້ 60 ກຣາມ ຕາມດ້ວຍເກືອນີ້ 2 ກຣາມເນາະ. ຜູ້ໃດມັກຫວານໜ້ອຍຫວານຫຼາຍນີ້ກໍສາມາດປັບ ແລະ ເພີ່ມກັນເອົາເອງໄດ້ເລີຍເນາະ. ແລ້ວກໍຈະມີນ້ຳທຳມະດານີ້ 50 ml ແລ້ວກໍຕາມດ້ວຍກະທິນີ້ 130 ml ເນາະ ໃສ່ລົງໄປ. ແລ້ວເຮົາກໍຈະຂ້ຽວໄປພໍໃຫ້ນ້ຳຕານມັນແຕກລະລາຍດີເທົ່ານັ້ນເນາະທຸກຄົນເນາະ. ຫຼັງຈາກເຮົາຂ້ຽວໄປ ນ້ຳຕານຂອງເຮົາມັນແຕກລະລາຍດີ ແລ້ວກໍໄດ້ແລ້ວເນາະ, ແລ້ວກໍປິດໄຟ ປຸງພັກປະໄວ້ໃຫ້ເຢັນຕົວລົງເລີຍເນາະ. ຫຼັງຈາກເຮົາພັກນ້ຳກະທິທີ່ເຮົາຂ້ຽວໄວ້ນີ້ໃຫ້ເຢັນຕົວລົງແລ້ວເນາະ, ແລ້ວເຮົາກໍຊິໃສ່ໄຂ່ ເອົາແຕ່ໄຂ່ແດງນີ້ລົງໄປໜຶ່ງໜ່ວຍ ແລ້ວກໍຕີສ່ວນປະສົມໃຫ້ມັນເຂົ້າກັນດີກໍໄດ້ແລ້ວເນາະທຸກຄົນ. ຫຼັງຈາກເຮົາຕີໄຂ່ກັບກະທິນ້ຳຕານທີ່ເຮົາຂ້ຽວແລ້ວນີ້ເຂົ້າກັນດີແລ້ວກໍໄດ້ແລ້ວທຸກຄົນ, ເອົາໄປປະສົມກັບແປ້ງເລີຍ. ອັນນີ້ກໍແປ້ງທີ່ເຮົາຂົ້ວແລ້ວ ພັກປະໄວ້ໃຫ້ເຢັນແລ້ວເນາະ, ແລ້ວມື້ນີ້ເຮົາກໍຊິຄ່ອຍເອົາກະທິກັບໄຂ່ນີ້ຄ່ອຍໆທະຍອຍລົງໄປແບບຊີ້ເລີຍນະທຸກຄົນ. ຈະບໍ່ໃສ່ໝົດບາດດຽວເດີ, ຄ່ອຍທະຍອຍຈົນວ່າແປ້ງຂອງເຮົາມັນຈະປັ້ນໄດ້ເນາະທຸກຄົນເນາະ. ຄ່ອຍຄົນປະສົມນ້ຳລົງໄປເທື່ອລະໜ້ອຍແບບນີ້. ເລີ່ມເກາະຕົວເປັນກ້ອນແລ້ວທຸກຄົນ, ແລ້ວກໍຈິເຕີມນ້ຳລົງໄປອີກຕື່ມເລີຍ. ແລ້ວບັດນີ້ເຮົາກໍຈິໃຊ້ເປັນມືເນາະ ມານວດ, ເປັນມືມານວດ. ເດ້ ໃຫ້ມັນໄດ້ປະມານນີ້ທຸກຄົນ, ພໍປັ້ນໄດ້, ຈະບໍ່ເຮັດໜຽວຫຼາຍເນາະ, ປະມານນີ້ແຫຼະ, ເພາະວ່າຂະໜົມເຫັດເຜາະມັນບໍ່ມັກນ້ຳຫຼາຍທຸກຄົນ. ເດ້ ໃຫ້ມັນໄດ້ປະມານນີ້ເນາະ, ແລ້ວເຮົາກໍປັ້ນ, ມັກລູກນ້ອຍລູກໃຫຍ່ ກ້ອນນ້ອຍກ້ອນໃຫຍ່ ເດັກກໍກະເອົາໄດ້ຕາມໃຈມັກເລີຍເນາະທຸກຄົນ. ແລ້ວກໍຄຶງ ຄຶງໃຫ້ເປັນກ້ອນກົມໆແບບນີ້ເນາະ. ເດ້ ໃຫ້ໄດ້ປະມານນີ້ ແລ້ວກໍເອົາໄປໃສ່ຖາດລຽນປະໄວ້ເລີຍ. ກໍມາລຽນໃສ່ຖາດໄວ້ໃຫ້ງາມໆໄວ້ຖ້າເນາະທຸກຄົນເນາະ. ເຮົາກໍຈະປັ້ນຂະໜົມລຽນໃຫ້ງາມໆຢູ່ຖາດໄວ້ແບບຊີ້ເລີຍເນາະ. ຄ່ອຍປັ້ນໄປເນາະ, ປັ້ນເທົ່າຈິແລ້ວເດີທຸກຄົນ. ຂະໜົມເຫັດເຜາະນີ້ນະ ປັ້ນຍາກໆໜ້ອຍໜຶ່ງ. ມີຕົວຊ່ວຍເນາະ, ມີຄົນມາປັ້ນຂະໜົມຊ່ອຍນີ້ນະ. ຢາກປັ້ນຂະໜົມຊ່ອຍ ຢາກກິນເດ້ ກໍປັ້ນເລີຍ, ມາປັ້ນເອງເລີຍ. ເອລິດບໍ່ມາເນາະ, ມີແຕ່ເອລິນມາຊ່ອຍແມ່. ຢາກກິນເດ້ ເຮັດເອົາເອງຕາ. ພຸ້ນແຫຼະ ຜູ້ນີ້ແຫຼະຢາກກິນນະ. ຜູ້ນີ້ແຫຼະຢາກກິນພຸ້ນ. ມາເຮັດຂະໜົມຊ່ອຍແມ່. ປັ້ນຂະໜົມເຫັດເຜາະເດີເນາະ. ເທົ່າຈິແລ້ວ ເທົ່າຈິແລ້ວເດີ. ປັ້ນເທື່ອລູກ. ແລ້ວມື້ນີ້ຂະໜົມເຫັດເຜາະມັນປັ້ນຍາກໜ້ອຍໜຶ່ງເດ້, ມັນແບບ ແປ້ງບໍ່ປຽກຫຼາຍຫັ້ນນະ. ເດ້ ໂອ້ ພໍຊິແລ້ວເດີທຸກຄົນ. ວ່າລະ ນີ້ ໄດ້ເລື່ອງຢູ່ເດີ ພັກໂຮງຮຽນນີ້ກໍໄດ້ວຽກຢູ່ເນາະ. ຕອນນີ້ເຮົາກໍປັ້ນເຂົ້າໜົມແລ້ວລຽບຮ້ອຍແລ້ວເນາະທຸກຄົນເນາະ ພໍຊິແລ້ວເນາະ ໄດ້ແລ້ວ ແລ້ວເຮົາກໍພ້ອມອົບເລີຍ. ແລ້ວເຮົາກໍຈະເອົາເຂົ້າໜົມມາເຂົ້າເຕົາອົບເນາະ ອົບໄຟຢູ່ທີ່ 180 ອົງສາ ອົບໄປປະມານ 20 ນາທີເດີທຸກຄົນ. ຕອນນີ້ເຮົາກໍລໍຖ້າເຂົ້າໜົມຂອງເຮົາອົບຢູ່ໃນເຕົາອົບຢູ່ເນາະທຸກຄົນ. ຕອນນີ້ເຂົ້າໜົມຂອງເຮົາກໍອົບຄົບເວລາແລ້ວເນາະ ເຮົາກໍຈະເອົາເຂົ້າໜົມອອກມາຈາກເຕົາອົບກັນເລີຍທຸກຄົນ. ນີ້ ເອົາເຂົ້າໜົມຂອງເຮົາອອກມາພັກປະໄວ້ໃຫ້ເຢັນຕົວລົງເລີຍເນາະ. ຫຼັງຈາກເຮົາອອກມາຈາກເຕົາອົບແລ້ວ ເຮົາກໍຊິພັກເຂົ້າໜົມຂອງເຮົານີ້ໃຫ້ມັນເຢັນເຊັດຕົວດີກ່ອນເນາະທຸກຄົນ. ນີ້ ຫຼັງຈາກມັນເຢັນເຊັດຕົວແລ້ວ ກໍຊິກູດງ່າຍໆຈັ່ງຊີ້ເລີຍເນາະ ກູດງ່າຍໆແບບນີ້ເລີຍທຸກຄົນ. ເອົາມາເທໃສ່ຖ້ວຍແບບນີ້ເນາະ. ຕອນນີ້ເຮົາກະອົບເຂົ້າໜົມອອກມາແລ້ວລຽບຮ້ອຍແລ້ວເນາະ ກະຊິໄດ້ຊົມໜ້າຕາເຂົ້າໜົມເຫັດເຜາະແຊບໆແບບນີ້ເດີທຸກຄົນ. ຫອມໆ ກິນແລ້ວລະລາຍໃນປາກເລີຍເນາະ ພຸ້ນນະ ໜ້າແຊບຄັກ. ເບິ່ງບິດອອກມານີ້ ໝຸ່ນເລີຍແຫຼະນີ້ ເຫັນບໍ່? ນີ້ແຫຼະ ລະລາຍໃນປາກເລີຍແຫຼະ. ໃຜເຮັດບໍ່ໄດ້ນີ້ ບໍ່ເປັນແນວນີ້ເດີທຸກຄົນ ແຊບຄັກ. ເດ້ ແລ້ວລຽບຮ້ອຍແລ້ວເດ້ ເຂົ້າໜົມນະ. ກິນເລີຍ. ລະລາຍໃນປາກ ອົມເອົາກໍໄດ້. ຜູ້ນີ້ມາປັ້ນຊ່ອຍ ຜູ້ນີ້ມາແປັບໜຶ່ງ ລະຫາຍຕົວ. ເນີ້ຍ ເຂົ້າໜົມເຫັດເຜາະແຊບທຸກຄົນ. ອົມກໍລະລາຍໃນປາກ ແຊບ ແຊບ. ເຮັດຍາກບໍ່ລິນ? ເຮັດຍາກບໍ່? ເຮັດຍາກບໍ່ລະລາຍ ເນາະ. ແຊບຄັກ ຍົກໂປ້ ແຊບຄືເກົ່າ. ໄປລະທຸກຄົນ ບາຍບາຍ.